ຳນັກງານນາຍົກປະກາດການນຳຂັ້ນສູງອອກຮັບອຸດໜູນບຳນານ ແລະ ຍົກຍ້າຍໄປຢູ່ບ່ອນໃໝ່. ສະໜັບສະໜູນຂ່າວໂດຍ ເປັບຊີ. ໃນຕອນເຊົ້າວັນທີ 6 ເມສາ 2026 ສຳນັກງານນາຍົກລັດຖະມົນຕີໄດ້ຈັດພິທີປະກາດການນຳຂັ້ນສູງອອກພັກການຮັບອຸດໜູນບຳນານ ແລະ ຍົກຍ້າຍພະນັກງານນຳພາຄຸ້ມຄອງຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີໄປຮັບໜ້າທີ່ໃໝ່, ໂດຍໃຫ້ກຽດເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີທ່ານພົນເອກ ຈັນສະໝອນ ຈັນຍາລາດ ທ່ານລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ບັນດາທ່ານລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ ພ້ອມພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ທ່ານປະລິນຍາເອກ ວິສຸກ ພົມພິທັກ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານມະຕິຕົກລົງຂອງກົມການເມືອງສູນກາງພັກ ແລະ ລັດຖະດຳລັດຂອງປະທານປະເທດ ວ່າດ້ວຍອະນຸມັດໃຫ້ການນຳຂັ້ນສູງອອກພັກການຮັບອຸດໜູນບຳນານ ຄື ທ່ານພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ທ່ານ ສອນໄຊ ສິດພະໄຊ ກຳມະການສູນກາງພັກ, ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ ແລະ ທ່ານປະລິນຍາເອກ ສີນາວາ ສຸພານຸວົງ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ. ພ້ອມກັນນັ້ນກໍໄດ້ຜ່ານຄຳສັ່ງຂອງນາຍົກລັດຖະມົນຕີວ່າດ້ວຍການຍົກຍ້າຍພະນັກງານນຳພາຄຸ້ມຄອງໄປປະຈຳການບ່ອນໃໝ່ ຄື ທ່ານປະລິນຍາເອກ ວີລະພົງ ພົມດວງດີ ແລະ ທ່ານປະລິນຍາເອກ ພັນ ພົມມະຈັນ ຫົວໜ້າກົມເລຂານຸການປະຈຳ, ທ່ານ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ອະດີດຮອງນາຍົກລັດຖະມົນຕີ ໄປຮັບໜ້າທີ່ໃໝ່ຢູ່ສູນກາງແນວລາວສ້າງຊາດ. ຫຼັງຈາກນັ້ນກໍໄດ້ມອບນິຕິກຳດັ່ງກ່າວໃຫ້ແກ່ບັນດາທ່ານທີ່ໄດ້ຮັບນະໂຍບາຍອອກພັກການຮັບອຸດໜູນບຳນານ ແລະ ຍົກຍ້າຍໃນຄັ້ງນີ້. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ໃຫ້ກຽດໂອ້ລົມຕໍ່ພິທີ, ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ບັນດາທ່ານທີ່ໄດ້ຮັບນະໂຍບາຍອອກພັກການຮັບອຸດໜູນບຳນານໃນຄັ້ງນີ້, ເຊິ່ງໄດ້ມີຜົນງານອັນໃຫຍ່ຫຼວງຫຼາຍດ້ານ, ປະກອບສ່ວນໃນພາລະກິດຕໍ່ສູ້ກູ້ຊາດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຕະຫຼອດຮອດຄຸນງາມຄວາມດີ, ຄຸນສົມບັດສິນທຳປະຕິວັດ, ຄວາມຮູ້ຄວາມສາມາດ, ຄວາມເປັນແບບຢ່າງ, ນ້ຳໃຈເສຍສະຫຼະ ແລະ ຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງ ທີ່ພັກ, ລັດ ແລະ ປະຊາຊົນມອບໝາຍໃຫ້. ເຊິ່ງຄົນຮຸ່ນໜຸ່ມກໍຄືພະນັກງານຮຸ່ນສືບທອດ ຕ້ອງໄດ້ຖອດຖອນບົດຮຽນເອົາເປັນແບບຢ່າງ ເພື່ອໝູນໃຊ້ເຂົ້າໃນການປະຕິບັດວຽກງານໃຫ້ມີປະສິດທິພາບ ແລະ ປະສິດທິຜົນສູງສຸດ. ພ້ອມກັນນັ້ນກໍເຊື່ອໝັ້ນວ່າ ເມື່ອໄດ້ອອກພັກການຮັບບຳນານແລ້ວ, ບັນດາທ່ານຍັງສືບຕໍ່ປະກອບສ່ວນຊ່ວຍພັກລັດດ້ວຍຮູບການຕ່າງໆ ແລະ ສືບຕໍ່ເປັນແບບຢ່າງທີ່ດີ, ທັງສືບຕໍ່ອະທິບາຍຊີ້ແຈງແນວທາງນະໂຍບາຍຂອງພັກລັດໃຫ້ຄົນອ້ອມຂ້າງໄດ້ຮັບຮູ້ ແລະ ເຂົ້າໃຈ. ສຳລັບການຍົກຍ້າຍພະນັກງານນຳພາຄຸ້ມຄອງຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄປຮັບໜ້າທີ່ໃໝ່ຢູ່ສູນກາງແນວລາວສ້າງຊາດ ສະແດງໃຫ້ເຫັນວ່າ ທັງສອງທ່ານແມ່ນໄດ້ຮັບຄວາມເຊື່ອໝັ້ນໄວ້ວາງໃຈ ແລະ ມີຄວາມຮັບຜິດຊອບສູງຕໍ່ການນຳຂັ້ນເທິງ, ເຊິ່ງຕ້ອງໄດ້ສືບຕໍ່ຍົກສູງຄວາມຮັບຜິດຊອບໃນການປະຕິບັດໜ້າທີ່ການເມືອງຂອງຕົນໃຫ້ສູງກວ່າເກົ່າ, ເປັນແບບຢ່າງໃນການປະຕິບັດໜ້າທີ່ວຽກງານຮອບດ້ານ ແລະ ທີ່ສຳຄັນ ຕ້ອງເປັນແກນກາງຮັກສາຄວາມສາມັກຄີພາຍໃນ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.